ມື້ນີ້ມີເວລາວ່າງ ມີເວລາວ່າງກໍເລີຍມາເລາະເບິ່ງດິນເນາະ ມາເລາະເບິ່ງດິນ. ບໍ່ແມ່ນມາເລາະຊື້ດິນເດີ ມາເບິ່ງໃຫ້ FC FC ເພິ່ນຢາກໄດ້ດິນ ເພິ່ນວ່າ ອ້າຍເອີຍ ໄປເບິ່ງດິນໃຫ້ແດ່ດູ ແຖວດົງໝາກຄາຍນີ້ ອັນ ມີດິນຈັດສັນບໍ່ ມີດິນຈັດສັນຂາຍບໍ່ ວ່າຊັ້ນ. ມີແທ້ມີວ່າເນາະ ມີຫຼາຍອີກເນາະ. ແຖວນີ້ເຂົາເອົາໝົດແລ້ວແຫຼະ ແຖວນີ້ນະເນາະ ເຂົາເອົາໝົດແລ້ວ ເຫັນບໍ່ ບ້ານຄົນເຕັມນະ ບ້ານຄົນເຕັມເດີ. ແຕ່ຕອນນີ້ເດີ ຍັງວ່າງຢູ່ ກອງຮົ່ມໄມ້ນີ້ນະ ກອງຮົ່ມໄມ້ຍັງວ່າງຢູ່ເດີ. ໂຕນີ້ກໍວ່າງ ໂຕນີ້ກໍວ່າງນີ້ນະ ຜູ້ໃດຢ້ານວ່າມາຢູ່ແລ້ວເຫງົາ ມາຢູ່ໃກ້ກັບຜູ້ທີ່ມາຢູ່ກ່ອນແລ້ວເນາະ ເຫັນບໍ່? ອັນນີ້ກໍວ່າງ ອັນນີ້ກໍວ່າງ ທາງນັ້ນວ່າງໝົດເລີຍເດີພີ່ນ້ອງເດີ ຍັງວ່າງຫຼາຍຕອນຢູ່ເດີເນາະ. ອັນນີ້ເປັນດິນຕັ້ງຢູ່ບ້ານແມ່ນຫຍັງເກາະ ບ້ານຫຍັງ? ດິນຕອນນີ້ມັນຕັ້ງຢູ່ບ້ານດ່ານຊ້າງເນາະ ຕັ້ງຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນເດີພີ່ນ້ອງເດີ. ຜູ້ໃດຢາກໄດ້ດິນຊຸມຊົນເນາະ ດິນຢູ່ກັບຊຸມຊົນ ມີຊຸມຊົນ ມີຄົນຢູ່ແລ້ວນະ ເໝາະສົມເລີຍເນາະ. ເໝາະສຳລັບທ່ານທີ່ຢາກມາຢູ່ກັບຊຸມຊົນ ເວົ້າງ່າຍໆເນາະ. ມີແຕ່ເຮືອນຫຼັງງາມໆ ຕັ້ງຢູ່ເຂດນີ້ເນາະ. ເອົາ ຜູ້ໃດຢາກໄດ້ດິນຢູ່ບ້ານດ່ານຊ້າງເນາະ ໃກ້ໆກັບອັນເສັ້ນທາງນີ້ເດີ ເສັ້ນທາງອັນເລກ 10 ທາງທີ່ຈະໄປບ້ານເກີນ ຫຼືວ່າໃກ້ໆກັບດົງໝາກຄາຍເນາະ ທາງຄອນກຣີດເດີພີ່ນ້ອງເດີ ທາງຄອນກຣີດອອກມາຫາຈຸດນີ້ນະ ຫາດິນຕອນນີ້ເນາະ. ບໍ່ມີຂີ້ຕົມແນ່ນອນ ບໍ່ມີຂຸມແນ່ນອນເນາະ. ເອົາ ທັກມາ ທັກມາພີ່ນ້ອງ. ມາເບິ່ງໜອງ ມາເບິ່ງໜອງ ປາຄໍ່ນີ້ຄືຊິໂຄດຫຼາຍເລີຍ ປາຄໍ່ນີ້ນະເນາະ. ເບິ່ງວ່າຊິເຮັດຈັ່ງໃດນີ້ ເອົາແຫລົງບໍ່ ຫຼືເອົາມອງລົງເນາະ. ໂອເຄ ກໍບໍ່ໄດ້ພາທຸກຄົນທຸກທ່ານມາຫາປາດອກເນາະ ພາທຸກທ່ານມາເບິ່ງດິນເນາະ ດິນຈັດສັນເນາະ. ນີ້ເປັນໂຄງການດິນຈັດສັນຢູ່ບ້ານດ່ານຊ້າງ ບ້ານດ່ານຊ້າງເນາະ. ນຳມາ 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 ດຽວຈະພາມາເບິ່ງດິນງາມໆ ງາມໆເນາະພີ່ນ້ອງເນາະ. ງາມແທ້ງາມວ່າເນາະ ເຫັນບໍ່ພີ່ນ້ອງ? ໂອ້ ເສັ້ນທາງນີ້ປູຫີນເປັນທີ່ຮຽບຮ້ອຍແລ້ວພີ່ນ້ອງ ປູເປັນທີ່ຮຽບຮ້ອຍແລ້ວ. ມາຢູ່ນີ້ບອກໄດ້ເລີຍວ່າລົດບໍ່ເປື້ອນແນ່ນອນເນາະ ລົດບໍ່ເປື້ອນແນ່ນອນ ລົດບໍ່ເປື້ອນແນ່ນອນເນາະ. ກໍນີ້ເປັນໂຄງການດິນຈັດສັນ ຕັ້ງຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນເດີພີ່ນ້ອງເດີ. ຄຳວ່າດ່ານຊ້າງນີ້ ຫຼາຍຄົນຫຼາຍທ່ານກໍຈະຄິດວ່າ ໂອ້ ໃກ້ກັບດົງໝາກຄາຍເນາະ. ແມ່ນແທ້ໆ ແມ່ນແທ້ໆ ພີ່ນ້ອງ ໃກ້ກັບດົງໝາກຄາຍແທ້ໆ. ອອກຈາກຈຸດນີ້ໄປຫາດົງໝາກຄາຍພຽງແຕ່ 5 ນາທີພີ່ນ້ອງ 5 ນາທີ ເພາະວ່າ 3.9 ກິໂລ ອອກໄປຫາເສັ້ນທາງເລກ 10 ເນາະ ໃກ້ໆກັບຕະຫຼາດດົງໝາກຄາຍ. ຜູ້ໃດມັກຢູ່ມັກກິນ ມັກເຮັດຢູ່ເຮັດກິນ ໃກ້ຕະຫຼາດນີ້ເໝາະເນາະ ແມ່ບ້ານຖືກໃຈແນ່ນອນ ແມ່ບ້ານຖືກໃຈແນ່ນອນເນາະ. ເອົ້າ ກໍອອກຈາກມະຫາໄລແຫ່ງຊາດມາຈຸດນີ້ ເວລາ 12 ນາທີເດີ 12 ນາທີ. ຖ້າຜູ້ໃດເລັ່ງຮ້ອຍ ບໍ່ຮອດ 12 ນາທີແນ່ນອນ ບໍ່ຮອດເນາະ ປະມານ 10 ນາທີກໍຮອດ. ພຽງງາມເນາະ ເອົາເສົາລົງແລ້ວ ເອົາເສົາລົງຫຼຸມແລ້ວເດີ. ເສົານີ້ເສົາໄຟຟ້າເດ້ ບໍ່ແມ່ນສັນຍານໂທລະສັບເດ້ເນາະ ນະ ເຫັນບໍ່ ກວ້າງໆເນາະ. ດິນຕອນນີ້ມີເນື້ອທີ່ທັງໝົດພຽງແຕ່ 2 ເຮັກຕາປາຍເທົ່ານັ້ນເດີ. ມາກ່ອນໄດ້ກ່ອນ ມາຊ້າເສຍໃຈ. ພີ່ນ້ອງ ເສົານີ້ບໍ່ແມ່ນເສົາສັນຍານໂທລະສັບ ເປັນເສົາໄຟຟ້າ ເອົາລົງໂຄງການດິນຈັດສັນບ້ານດ່ານຊ້າງເດີພີ່ນ້ອງເດີ. ເອົາ ເບິ່ງດ້ານນັ້ນ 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 ເຫັນບໍ່? ມາຢູ່ດິນຕອນນີ້ ມາຢູ່ດິນຕອນນີ້ ບໍ່ຕ້ອງຢ້ານວ່າຈະເຫງົາເດີ ບໍ່ຕ້ອງຢ້ານວ່າຈະເຫງົາ ຄົນເຕັມບ້ານເນາະ. ນີ້ເປັນໂຄງການທີໜຶ່ງ ຂາຍໄປແລ້ວ ເປີດໄປ 6 ເດືອນ ກ້ຽງປັບເນາະ ກ້ຽງສະຫຼັບ ກ້ຽງສະຫຼັບວ່າຊັ້ນເດ. ໂອເຄ ອັນນີ້ເປັນໂຄງການທີສອງເນາະ ໂຄງການທີສອງເດີ ເນື້ອທີ່ 2 ເຮັກຕາປາຍ 2 ເຮັກຕາປາຍ. ຜູ້ໃດທ່ານໃດສົນໃຈດິນຢູ່ກາງໃຈ ກາງໃຈເນາະ ກາງໃຈເດີ ກາງໃຈເມືອງ ໃຈເນາະ ຢູ່ກາງໃຈເມືອງເນາະ ກາງໃຈເມືອງບ່ອນໃດ? ໂອເຄ ດຽວຂ້າພະເຈົ້າຈະບັນຍາຍໃຫ້ຟັງເນາະ. ອອກຈາກ